ສະບາຍດີພີ່ນ້ອງ ສະບາຍດີເບິດສູ່ຄູ່ສູ່ຄົນເນາະ. ພໍ້ກັນຄືເກົ່າ ເຂົ້າສວນພີ່ນ້ອງເອີຍ. ມື້ນີ້ກໍໄດ້ເປີດພາບມາກໍເຫັນເດັກໆຊ່ອຍກັນຫົດ ຫົດມັນ. ອັນນີ້ກໍຕິດຕາມຂ່າວຄາວພີ່ນ້ອງເອີຍ ເລື່ອງສົງຄາມກໍ ໂອ້ ເອົາຊະຈົນລຸ້ນຈົນວ່າອະລີອະລໍເດ້ ສົງຄາມ. ທາງກຳປູເຈຍກັບພີ່ນ້ອງຝັ່ງໄທເຮົາ ຕິດຕາມເລື່ອງລາວຢູ່ ກໍໜ້າຫົດຫູ່ເນາະ ວ່າມັນເກີດສົງຄາມກໍຕ້ອງມີການສູນເສຍ ຄືວ່າຫັ້ນແຫຼະ ຕ້ອງມີການສູນເສຍເກີດຂຶ້ນ. ຕິດຕາມຂ່າວຄາວທຸກໆຊ່ອງທາງພີ່ນ້ອງເອີຍ ວ່າຊິຂ່າວທາງທີວີ ຂ່າວທາງອັນນັ້ນ ເຫັນເບິດ ບໍ່ວ່າທາງເລື່ອງທາງຊາຍແດນ ທາງພະມ້າ ກໍທາງນັ້ນກໍພໍທາງນັ້ນ. ສູ້ກັນໄປພີ່ນ້ອງເອີຍ ເພື່ອດິນແດນ ເພື່ອຄວາມສະຫງົບສຸກເນາະ. ຜູ້ຢູ່ພີ້ກໍໃຫ້ກຳລັງໃຈທະຫານໄທເນາະ ສູ້ໆກັນ ສູ້ໆ ມັນຕ້ອງສະຫງົບໃຫ້ໄດ້ເນາະ ເພາະວ່າດິນແດນເຄີຍສະຫງົບມາ ສູ້ກັນເຂົ້າໄປ ເອົາໃຫ້ມັນສຸດ. ໄດ້ກໍຄົນລາວກໍເປັນກຳລັງໃຈໃຫ້ນ້ອງຝັ່ງໄທຄືເກົ່າຫັ້ນແຫຼະພີ່ນ້ອງເອີຍ ເພາະວ່າກໍເຄີຍເພິ່ງພາອາໄສກັນຕະຫຼອດ ບໍ່ວ່າຊິເປັນເລື່ອງນ້ຳຖ້ວມ ເລື່ອງເຂື່ອນແຕກ ເລື່ອງອີ່ຫຍັງ ກໍພີ່ນ້ອງຝັ່ງໄທກໍມາຊ່ອຍ ມາຊ່ອຍເຫຼືອ ເພາະປະເທດເຮົາມັນກໍຄືເວົ້າແລ້ວ ມັນກໍຍັງບໍ່ທັນພັດທະນາແຮງ ກໍຊ່ອຍໄດ້ສ່ຳທີ່ຊ່ອຍ ຄັນວ່າເລື່ອງນ້ຳຖ້ວມກໍໄດ້. ຢ່າງໜ້ອຍໆເຮົາກໍສອງປະເທດນີ້ກໍຟັງກັນເຂົ້າໃຈ ຄຸຍກັນຮູ້ເລື່ອງເນາະ ຄຸຍກັນຮູ້ເລື່ອງ ເວົ້າພາສາກັນຍັງວ່າເຂົ້າໃຈ. ປູກຖົ່ວດິນພີ່ນ້ອງເອີຍ ປີນີ້ຈັກຊິເປັນແນວໃດແຫຼະ ປູກມາເຈີດິນແຂງແດ່ ໂອ້ຍ ຄັນຖ້າຊິປູກທາງນັ້ນພະຍາກນຳງົວນຳຫຍັງເຂົາ ມັນບໍ່ມີຮົ້ວມີສວນ ປູກທາງນີ້ກໍເຈີດິນແຂງແດ່ຈັກໜ້ອຍ. ຊ່ອຍກັນຫົດມັນ. ຕິດຕາມໂທຫາແມ່ນ້ອງເທັນຢູ່ ຄືນນີ້ເປັນຈັ່ງໃດນໍ ວ່າທາງສຸລິນ ເພິ່ນກໍວ່າສຽງລະເບີດລົງບາດໃດ ຫຼັງຄາຈົນສັ່ນ ເພິ່ນວ່າ. ໂທຫາ ໂອ້ ອົດຢູ່ເອົາ ເພິ່ນວ່າ ອົດຢູ່ເອົາ ປະມານວັນທີ 20 ປາຍ ເພິ່ນກໍກັບລາວແລ້ວ ຊ່ວງສິ້ນເດືອນນີ້ແຫຼະ ອົດທົນເອົາກ່ອນ ເພິ່ນວ່າ. ມັນລົງບາດໃດຈົນວ່າຫົວໃຈເຕັ້ນໄປຢູ່ຕາຕຸ່ມ ສຽງດິນສະເທືອນເນາະ ຂອງລູກລະເບີດລູກໃຫຍ່ ມັນບໍ່ໄດ້ແມ່ນວ່ານ້ອຍໆ ວ່າມັນລົງມາຕົກໃສ່ພື້ນດິນເບິ່ງ ມັນກໍສະເທືອນທີບໂລດແລ້ວ. ຊ່ວຍກັນ ຊ່ວຍກັນ. ນ້ຳໂຊລາເຊວຫົກ ພີ່ນ້ອງເອີຍ ຄ່ຳແລ້ວກໍຍັງໄຫຼຢູ່ ບໍ່ແຮງປານໃດ ທຳມະດາຍັງໄຫຼເຕັມທໍ່ຢູ່. ອັນນີ້ນະ ຊື້ໂລໄດ້ອັນນີ້. ເຈົ້າໄປຂາຍຢູ່ໃສອະ? ໄປດົງຂະຍຸງ. ອໍ ເຊົ້ານີ້ ຈັ່ງວ່າຂ້ອຍຊິມາຄາບແລງນະ ມາແລ້ວ ໄປແລ້ວກໍຕີນແຕກ ເຄີຍຮອດຮ້ານ. ໂອ້ ເຮົາ ໂອ້ຍ ຕີນລໍ້ນີ້ແຕກ ໄດ້ຊື້ຕີນລໍ້ໃສ່ ຊື້ຢາງນອກຢາງໃນໃສ່ ແລ້ວກໍບັດຂາມາພັດອັນຫູຊົກ ຫູຈັບຊົກຂາດອີກ. ໂອ້ຍ ມັນມີແຕ່ແນວມັນເນາະ ມື້ນີ້ ຂັບໄປແລ້ວປາມັນມັດກະໂລດໄປຊິເຫ່ຍວ່າແຫຼະ ແລ້ວມາຮອດນັ້ນຮ້ານມົງຄົງ ມົງຄົງ ຂາຍເຫຼັກເສດພີ່ນ້ອງເອີຍ. ເຈົ້າຊິເອົາບໍ່ພໍ່ໃຫຍ່ອັນເຫຼັກ? ໂອ້ຍ ເອົາແລ້ວ ເຂົາໂຕຂາຍ ຂາຍໃຫ້ເຫຼັກ 100 ປາຍໂລພຸ້ນ. ອາໂທ້ ແກ່ໄປສົ່ງອີກ. ບໍ່ແຫຼະ ແກ່ມາ. ແຕ່ວ່າມາແລ້ວກິນເຂົ້າແລ້ວ ແລ້ວກໍແປງນົດຊະກ່ອນ. ເອົາວ່າຈັກແນວໃດ ເຖົ້ານີ້ແກ່ກັບໄປແກ່ກັບມາ. ໝ່ອງຂາຍກໍໄກກະເດາະ. ລູກຂະຍຸງພຸ້ນ. ໂອ້ຍ ຄັນໄປປາກຊ່ອງນະ ມັນໄປບໍ່ລອດ. ຂ້ອຍແຕ່ເກົ່າຂ້ອຍກໍໄປຂາຍປາກຊ່ອງ. ມັນເປັນແນວໃດ? ມັນລາຄາມັນຖືກ. ເຫຼັກມັນລົງແລ້ວມັນຊື້ອັນ ຖືກຫັ້ນນະ ຊິງກະແຂງບາດນີ້ ເອົາໄປເອົາມາແລ້ວມັນຈະຂາດທົ່ວທຶນພຸ້ນ. ໂອ້ຍ ມັນກະເຮັດນຳບໍ່ໄດ້ແລ້ວອະ. ມັນຍັງກະມັນໄດ້ແມ່ນໄຄແລ້ວເນາະ. ເຫຼືອແດ່ນິດໜ້ອຍກະໄຄແດ່. ແຕ່ວ່າຂ້ອຍວ່າຄືບໍ່ເຫັນເຈົ້າຄ່ອຍແກ່ບໍ່? ໂອ້ຍ ຂ້ອຍນະບໍ່ໄດ້ຢຸດ ຂ້ອຍໄປເລື້ອຍໆ ຍາມຝົນຂ້ອຍກະ ໄປ. ຊື້ມາໄວ້. ມັນຊິຢູ່ຢູ່ບໍ່? ມັນຊິບໍ່ຕົກບໍ່? ຕົກເນາະ. 20 ໂລ 20 ໂລເຕັມ. ອັນເກົ່ານີ້ ເອົາຕະປູມາຂາຍຕ່າງຫາກ. ໂອ້ຍ ຫາກບໍ່ໄດ້ໄປອັນຄູ່ມື້ຍາມຝົນນະ. ໂອ້ຍ ເປື້ອນ ມັນຍາກວຽກເດ້. ບໍ່ໄດ້ຢຸດ ແຕ່ວ່າຊື້ໄວ້ແລ້ວກໍໄປເຮັດວຽກ. ເຂົາວ່າເຈົ້າຢ່າບໍ່? ບໍ່ໄດ້ຢ່າເດ້ເຮີ້ຍວ່າ. ມີຂ້ອຍກໍຊື້ຢູ່ຊັ້ນໄດ້ບໍ່? ລາງເທື່ອກໍຢາກຢ່າໄດ້ ຈົນເບິດເງິນຊື້ໃຫ້ເນາະ ມັນບໍ່ໄດ້ໄປເດ້. ວ່າມັນຊື້ເລີຍ ຄືຈະຢ່າໃນໃຈ ກໍບໍ່ຢາກເອົາເດ້ເລີຍ. ເອົາ ຄັນເອົາມາຂາຍໃຫ້ຮອດເຮືອນບາດນີ້ ເອົາຄືເກົ່າ. ເດັກນ້ອຍນະ ບໍ່ເອົາຈັກເທື່ອ ເຮົາເຄີຍຊື້ແລ້ວເນາະ. ເອົາຊື້ໄວ້ແລ້ວໄປຫາມາຕື່ມ. ເຫຼັກກັນໄດ້ແມ່ ເຫຼັກໃນລົດໄຖນະເດ້ ໜັກໆນະ. ຫຼຸດໜ້ອຍດຽວເທົ່ານັ້ນ. ອອກໄດ້ໜ້ອຍດຽວ. 13 3 ໂລ. 13 ໂລ ໄດ້ 33 ໂລ. 33 ໂລ. ອັນນັ້ນ ນີ້ນັ້ນເດ້ ກະປ໋ອງເບຍ ກະປ໋ອງເບຍນັ້ນ ໄລ່ຕ່າງຫາກ. ໄລ່ຕ່າງຫາກ 4 ຂີດເນາະ. ສອບໜຶ່ງນະໄດ້ອັນຈັກໂລກະປ໋ອງເບຍນະ? 2 ໂລປາຍ. ໂອ້ ສອບອັນຫວຽດອັນດຳໆນະ. ຂ້ອຍເກັບຕອນນະເຈົ້າ ຄັນເຮົາຢຽບນະ ເພາະເພື່ອວ່າເຕັມສອບແລ້ວ ຊຸມເພິ່ນຖຽງເດ້ ຄັນຢຽບແລ້ວມັນຊິໜັກກວ່າ. ແມ່ນແລ້ວ ຄັນມັນເຈົ້າຢຽບແລ້ວໄດ້ເຕັມສອບ ສອງສອບມັນບໍ່ໄດ້ເຕັມໄດ້ສອບເນາະ ຄັນຢຽບ ບໍ່ເຕັມ ບໍ່ເຕັມ. ຂ້ອຍເກັບໄວ້ແຕ່ຂ້ອຍກະສອບ ຫ້ວຍ ມີແຕ່ຢູ່ນາ ບໍ່ມີຄົນ 12 ທອນ 8000. ທອນແປດບໍ່ມີຕິ ເອົາມາຫາ ທອນແປດບໍ່? 42 ເອົາ ອ່ະ ທອນມາແຕ່ຫ້າກໍໄດ້ ເອົາ ມັນບໍ່ມີກໍບໍ່ເປັນຫຍັງ ຄືເຈົ້າໃຫ້ນະ ຫ້າຕິ. ເກັບໄວ້ ຂ້ອຍບໍ່ໄດ້ໄດ້ນະ ອັນນີ້ແຫຼະ ຂ້ອຍໄປຊື້ນະ ມັນບໍ່ມີເງິນນ້ອຍເນາະ. ອັນເທື່ອຄາກັນ 10 ພັນ 20 ພັນ ເອົາ ເອົາຊະ ເພາະມັນແລ້ວໄປ ກະຢ່າມັນໄປຫາຕົວໃໝ່ອີກ. ຕາມແຕ່ວ່າເຈົ້າໄປຂາຍຢູ່ພຸ້ນນັ້ນໄດ້ໂລເທົ່າໃດ? ໂລຮອດເຈັດແປດ ໄດ້ 5000 ໜຶ່ງ. ໂອ້ ຄັນຢູ່ປາກຊ່ອງ 4600. ໂອ້ຍ ກິນໝິ່ນໂພດເນາະ. ມັນບໍ່ໄຫວດອກ ບາດນີ້ໄປພັດອັນ ຕັດເຮົາອີກໄດ໋. ຮະ? ຕັດເຮົາອີກ ມີແນວຕັດ ມີແນວຫັກອີກ. ໂອ້ຍ ເພາະວ່າຊຸມເຈົ້າກໍເຮັດແບບນີ້ ມັນໃຜຊິມາຂາຍໃຫ້ເຈົ້າອະ? ຍັງໄດ້ກິນກໍໄດ້ກິນໂລລະ 1000 ກີບ ກໍຍັງດີເດ້ເນາະ. ນີ້ແລ້ວ ຂ້ອຍວ່າຄັນໄດ້ 1000 ກີບແລ້ວຂ້ອຍສູ້ໄດ້ວ່າ. ເພາະວ່າເຫຼັກມັນລົງ ລາງເທື່ອອັນຊ່ວງເຫຼັກມັນຂຶ້ນກໍ 6000 7000 ນີ້ໄດ໋ ມັນຊື້. ເຈົ້າກໍຊື້ຂຶ້ນຢູ່ຊະ? ຂ້ອຍບໍ່ໄດ້ໄປຊ່ວງມັນຂຶ້ນ. ສ່ວນຫຼາຍມັນຈະຂຶ້ນໜ້າຝົນ ໜ້າ ວຽກ ເຮົາພັດໄປຍາກເນາະ. ເຮົາບໍ່ໄດ້ໄປ. ເຮົາເຮັດໄຮ່ນາເນາະ. ໄປດົນໆໄປເທື່ອດຽວ ອັນພວກມັນຂຶ້ນແນວນັ້ນເດ້ ມັນບໍ່ໄດ້ເງິນ. ກໍຄຸຍກໍໄດ້. ແຖວບ້ານນັ້ນ ໂອ້ຍ ຄັນບໍ່ແລກຂະໜົມນຳເດັກນ້ອຍກໍບໍ່ໄດ້ດອກ ຄັນວ່າຊິໄປຊື້ນະ. ເຂົາຈົ່ງໄວ້ໃຫ້ຂ້ອຍເບິດແຫຼະ. ບໍ່ແລກແລ້ວຂະໜົມນີ້. ອັນນີ້ໃຫ້ເຈົ້າເບິ່ງເດີ. ຮະ? ນີ້ 15 ໂລ ຕິດໄດ້ຫຼາຍເຂົາ. ເຮົາກໍຍັງງຶດເດ້ ໂຕວ່າຕິດ ເຮົາລະຍໍມາເປັນ 10 ໂລ ພັດມາຕິດໄປໄດ້ 6 ໂລ ປາດໂທ້ ເຂົານະ ສິງ 15 ເທົ່ານັ້ນເດ້ ເຂົາຖືນະ. ສິງຂ້ອຍເຫັນວ່ານ້ອຍໆນີ້ ສິງ 50 ພຸ້ນໃດ໋. 14 ເສີຍເດ້ເນາະ 13 ເນາະ 13 ໂລ. ໄປບອກນີ້ ໄປບອກລາວເອົາເຫຼັກມາຂາຍ ລາວແຂງ ພໍລົດເຂັນໜຶ່ງພຸ້ນ ເອົາມາແຕ່ບ້ານນັ້ນ. ເຫຼັກຂາຍແລ້ວບໍ່? ຍັງດອກ ລາວຊິໄປຂາຍໃຫ້ໃຜເດ້. ຂາຍແທ້ ອໍ ເຂົາຈູດຖ່ານບໍ່ ກະພູນີ້ ເຂົາຈູດຖ່ານບໍ່? ເຂົາຊື້ນຳຂ້ອຍນີ້ແຫຼະ ຂ້ອຍເຮັດ ຊື້ ມັນໃໝ່ແລ້ວກໍຂາຍໃຫ້. ຊື້ກະພູດີໆ ດຽວເຈົ້າຂາຍໃຫ້ເຂົາ ເຂົາໄປຈູດຖ່ານ ມັນໃຊ້ບໍ່ໄດ້ ເຂົາຂາຍຄືນໃຫ້. ເອົາຂຶ້ນໄວ້ເທິງຖຽງ ພຸ້ນ ຢ້ານມັນເສຍ. ເຫຼັກກໍຄັນບໍ່ຂາຍມັນກໍຫົກ ຕາລາງຫົກ ນັ້ນຫົກນີ້ຫົກ ຫົກໄປເລື້ອຍໆ. ຖອນກັນອີກ. ຍັງກຳຢູ່ ຖ້າໄດ້ໄປທາງໃດເງິນຂຶ້ນ ມັນໄດ້ຫຼາຍເນາະ. ເນາະ ພໍໄດ້ອັນບັດເຕີມເງິນ ຫຼາຍບັດເຕີມຢູ່ເດ້. ໄດ້ຊື້ພລິກແປ້ງນົວນີ້ລະ ໃຫ້ກວ່າເຮົາຖິ້ມຊື່ໆ ກໍຄິດວ່າເຈົ້າເຊົາແລ້ວ ຂ້ອຍວ່າ ເອົາແຫຼະ ລາວບໍ່ເຫັນລາວກາຍແຕ່ເຫິງແລ້ວນະ ແຖວນີ້ ບໍ່ເຫັນອີກ. ມື້ເຊົ້ານີ້ພັດເຫັນແກ່ ອ້າວ ວ່າລາວຍັງຢູ່ຢູ່. ນ້ອງໄລເດ້ ວ່ານ້ອງໄລກໍເຂົ້າຫານໝໍນະ ໝໍເປັນຕຳຫຼວດຢູ່ບກຊອງ. ຂ້ອຍວ່າເຈົ້າຢ່າ ໝໍວ່າ ບໍ່ໄດ້ຢ່າແລ້ວວ່າ ໝໍເອົາເບີໂທເບີຫຍັງໄວ້ບາດນີ້ ບາດນີ້ເພິ່ນຈະຂາຍຊິໂທຫາໂລດໝໍ. ໝໍມີຈັກດູດນ້ຳຢູ່ຫັ້ນ ໝໍຊື້ມາໃໝ່ ຄັນໃຜຢາກໄດ້ຊິບອກ. ເອົາລະພີ່ນ້ອງເອີຍ ໄດ້ເທົ່າໃດເງິນຂາຍເຫຼັກ? ດຽວມານັບໃຫ້ພີ່ນ້ອງເບິ່ງດູ. ຂາຍເຫຼັກເສດຈາກອັນເກັບແຖວນີ້ນະ ເອົາມານັບເບິ່ງດູ ໄດ້ຈັກ ໄດ້ເທົ່າໃດ? ເຫຼັກເສດຈາກເຮົາເຮັດເຮືອນນີ້ແຫຼະພີ່ນ້ອງ ເຂົາເຈົ້າຕັດເກັບໄວ້ຂາຍ. ກິໂລກໍບໍ່ແພງດອກ ກິໂລລະ 4,000 4 ຄັບ 4,000 ໄປທຽບໃສ່ອັນນັ້ນກໍປະມານ 5 ບາດ 6 ບາດນີ້ແຫຼະ 5 ບາດປາຍ 6 ບາດ. ນີ້ເດ້ ນັບເບິ່ງດູ ເງິນຈັກແສນ? ເງິນ 200,000. ໃບແສນນີ້ເທົ່າໃດ? ອັນນີ້ກໍ 100,000. ເງິນ 202,000 ກີບ. ຍົກເບິ່ງດູ 202,000 ກີບ. ຂາຍເຫຼັກພີ່ນ້ອງເອີຍ ຂາຍເຫຼັກ. ປິ່ນຫົວຂຶ້ນນີ້ຕິແຫຼະ ນີ້ ບໍ່ ປິ່ນໃຫ້ມັນຖືກ ໄດ້ເງິນ ເງິນ 202,000 ກີບ. ກໍຕາມທີ່ອັນເຮົາຂາຍມາກໍມີລາວນີ້ແຫຼະ ຖືວ່າ ຊື້ແພງ ຊື້ ບໍ່ ສິ່ງລາວພໍຂາຍ ຕາຊັ່ງລາວນັ້ນທຳມະດາ ທີ່ວ່າເຮົາຂາຍມານະ ໂອ້ຍ ເຮົານະຈົນບໍ່ຢາກຂາຍ ວ່າເຫຼັກກອງຢູ່ຕໍ່ໜ້າ ເຮົາຍັງບໍ່ຢາກຂາຍ ຄັນເຈົ້າອື່ນນະ ເຈົ້ານີ້ພັດພໍຂາຍແດ່ ລາວກໍໄປກິນອັນນັ້ນແຫຼະ ກິນກໍໂລລະ 1,000 ກີບ ລາວກໍໄດ້ ມາ ສ່ຳນັ້ນແຫຼະພີ່ນ້ອງເອີຍ ຂາຍເຫຼັກ. ຂອບຄຸນຫຼາຍໆທີ່ເຂົ້າມາຮັບຊົມພີ່ນ້ອງເອີຍ ພົບກັນໃໝ່ເດີພີ່ນ້ອງເດີ.